ຫຼັງຈາກທີ່ໄດ້ເບິ່ງວິດີໂອຢູ່ຢູທູບ ແລະກະເຟສບຸກ ທີ່ໝູ່ຫຼາຍຄົນໄດ້ເອົາມາໂພສລົງ ຫຼືວ່າຄອມເມັນຮູບອີ່ຫຍັງຕ່າງໆ ຢູ່ໃນໄຮຟາຍ ຫຼືເຟສບຸກ ທີ່ຄົນໄທມາດູຖູກດູໝິ່ນຢຽດຫຍາມຄົນລາວເຮົາຫັ້ນນະ ເຫັນແລ້ວກະອົດໃຈບໍ່ໄດ້ ກະເລີຍອອກມາເຮັດວິດີໂອນີ້ອອກມາ ຢາກບອກວ່າ ສິ່ງທີ່ພວກຄົນໄທເວົ້າຫັ້ນນະ ເຂົາບໍ່ຄຶດໃສ່ເລີຍບໍວ່າສັນດານກັບກຳພືດຂອງເຂົາຫັ້ນນະ ມັນຕ່ຳກວ່າຄົນລາວສ່ຳໃດ ທີ່ອອກມາເວົ້າຈັ່ງຊັ້ນ ເຮັດຈັ່ງຊັ້ນ ແລະໂຕເອງກະຍັງມີໜ້າວ່າເຮັດເປັນປະເທດທີ່ຈະເລີນກວ່າ ຫຼືວ່າມີອີ່ຫຍັງທີ່ລ້ຳໜ້າກວ່າ ແລະຍັງມາເຮັດໂຕຕ່ຳໆ ແບບບໍ່ມີການສຶກສາຫັ້ນນະ ແບບບໍ່ໜ້າເລີຍວ່າ ໂອ້ ຊິມາເຮັດຈັ່ງຊີ້ ຄຶດລະຕາສົມເພດໂຕເອງຊ້ຳ. ຖ້າພວກຄົນໄທ ຫຼືວ່າຄົນອີສານຜູ້ໃດໄດ້ເບິ່ງວິດີໂອນີ້ ກະຢາກໃຫ້ເອົາໄປບອກກັບພວກຄົນໄທສົດວ່າ ສັນດານຂອງເຂົາເຈົ້າຫັ້ນນະ ຄວາມຊົ່ວຂອງເຂົາເຈົ້າ ຫຼືວ່າອີ່ຫຍັງຫັ້ນນະ ຕ່ຳກວ່າຄົນລາວຫຼາຍ. ເພາະວ່າຄົນລາວບໍ່ເຄີຍໄປເວົ້າ ຫຼືວ່າເຮັດອີ່ຫຍັງໃສ່ໃຜ ຄືກັບຄົນໄທຈັ່ງຊີ້ ເປັນຕົ້ນແມ່ນເລື່ອງຂະເໝນ ເວົ້າເລື່ອງໃຫຍ່ໆ ຖືວ່າເລື່ອງນ້ອຍໆ ເປັນຕົ້ນແມ່ນການເວົ້າດ່າ ສຽດສີ ດູຖູກຄົນລາວຢູ່ຕາມວິດີໂອ ມິວສິກເພງ ໜັງ ຮູບພາບ ຢູ່ເວັບໄຊຕ່າງໆ ບໍ່ວ່າຊິເປັນເຟສບຸກ ຫຼືໄຮຟາຍ ເຫ້ຍສຸດໆເລີຍ ພວກເຫ້ຍເອີຍ ໝາສີ່ແມ່ສູ.